ຕ້ອນຮັບເດືອນເມສາ ພີ່ນ້ອງເອີຍ. ກຽມຈະຮອດປີໃໝ່ລາວເຮົາແລ້ວ ປີ 2026 ພີ່ນ້ອງເອີຍ. ຢູ່ໃນຊ່ວງລະຫວ່າງຕ້ອນຮັບເດືອນເມສາ ຕິດຕາມ ແລະ ອັບເດດສະຖານະການຂອງນ້ຳມັນ ເພາະວ່າມື້ນີ້ໄດ້ຍິນຂ່າວວ່າເພິ່ນປັບລາຄາຂຶ້ນນ້ຳມັນກະຊວນ ແລະ ແອັດຊັງເລີຍພີ່ນ້ອງ. ດຽວເຮົາຈະໄປສຳຫຼວດປ້ຳແຕ່ລະປ້ຳນຳກັນວ່າ ຊ່ວງເວລາເພິ່ນປັບຂຶ້ນຈັ່ງຊີ້ນີ້ ປ້ຳນ້ຳມັນເພິ່ນຈະເປີດດີບໍ່ ປະມານນັ້ນ ຈະເປີດປົກກະຕິບໍ່. ເຮົາມາເລີ່ມຕົ້ນຢູ່ທີ່ເຂດບ້ານທ່າງ່ອນກ່ອນແປັບໜຶ່ງ ເບິ່ງສຳຫຼວດປ້ຳໃກ້ໆນີ້ສາກ່ອນພີ່ນ້ອງເອີຍ. ປາກົດວ່າເປີດປົກກະຕິຢູ່ເດ້ພີ່ນ້ອງເອີຍ. ເດ້ ເຫັນລົດເຂົ້າລົດອອກ ແຕ່ວ່າກໍບໍ່ໄດ້ຕໍ່ແຖວ ຖືວ່ານ້ຳມັນມີປົກກະຕິແລ້ວ. ຕ່າງແຕ່ວ່າລາຄາຫັ້ນປັບຂຶ້ນຫຼາຍເດ້ພີ່ນ້ອງເອີຍ. ສຳລັບວັນທີ 1 ເດືອນເມສາ ປີ 2026 ນີ້ ດຽວຈັກໜ້ອຍເຮົາຈະແຈ້ງລາຄາໃຫ້ຮູ້ອີກເທື່ອໜຶ່ງກ່ອນພີ່ນ້ອງ ວ່າເພິ່ນປັບຂຶ້ນໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ. ຕອນນີ້ເຮົາໄລ່ສຳຫຼວດໄປຈັກປ້ຳໜຶ່ງສອງປ້ຳກ່ອນ ຈັ່ງຊິໄດ້. ຈຸດນີ້ເພິ່ນບໍ່ມີບອກລາຄາ ດຽວເຮົາໄປເບິ່ງຢູ່ປ້ຳລຸ່ມ ຈຸດທີ່ວ່າເພິ່ນແຈ້ງລາຄາຢູ່ທາງໜ້າປ້ຳຫັ້ນເນາະ. ແຕ່ຕອນນີ້ຮູ້ສຶກວ່າປ້ຳນີ້ຈະບໍ່ມີແຈ້ງລາຄາຢູ່ໜ້າປ້ຳ. ດຽວເຮົາຈະລົງໄປຢູ່ເຂດບ້ານນາ ເຂດບ້ານນາທ່າງ່ອນອີກເທື່ອໜຶ່ງກ່ອນ ປ້ຳຊັບຈະເລີນ. ເຖິງແມ່ນວ່າລາຄານ້ຳມັນຈະປັບຂຶ້ນຫຼາຍສ່ຳໃດ ແຕ່ວ່າເລື່ອງປະຊາຊົນຄົນເຮັດວຽກຫາເຊົ້າກິນຄ່ຳນີ້ ກໍມີຄວາມຈຳເປັນທີ່ຈະຕ້ອງໄດ້ອອກຈາກບ້ານຈາກເຮືອນ ເພື່ອໄປຫາເງິນຫາຄຳແຫຼະພີ່ນ້ອງເອີຍ. ຕ້ອງໄດ້ໄປວຽກຢູ່ຄືເກົ່າ. ສັງເກດເບິ່ງລົດ ຖະໜົນຫົນທາງຍາມມື້ເຊົ້າຂອງແຕ່ລະມື້ນີ້ຈະເຕັມຢູ່ປະມານນີ້ ບໍ່ວ່າຈະເປັນລົດນ້ອຍ ຫຼື ລົດໃຫຍ່ເນາະ. ອັບເດດລ່າສຸດພີ່ນ້ອງ ກໍຢູ່ໃນຊ່ວງລະຫວ່າງ 8 ໂມງປາຍຂອງວັນທີ 1 ເດືອນເມສາ ປີ 2026 ໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ສະຖານະການຂອງນ້ຳມັນມື້ນີ້ປັບຂຶ້ນແພງຫຼາຍ. ດຽວເຮົາຈະເບິ່ງປ້າຍລາຄາຂອງປ້ຳນີ້ເບິ່ງກ່ອນວ່າເພິ່ນຈະເປີດບໍ່. ຢູ່ເຂດບ້ານນາ ບ້ານນາທ່າງ່ອນພີ່ນ້ອງເອີຍ. ດຽວເຮົາຂໍຈອດແລ້ວກໍຊຸມເບິ່ງຈຸດນີ້ໄກໆກໍໄດ້ເນາະ ເພິ່ນຢູ່ຟາກນັ້ນເດ້. ກໍສັງເກດເຫັນແລ້ວວ່າມີເດ້ພີ່ນ້ອງເອີຍ. ເດ້ ລົດເພິ່ນກໍຍັງມາຈອດ ບໍ່ວ່າຊິເປັນລົດນ້ອຍ ຫຼື ລົດໃຫຍ່ເນາະ. ເຫັນເພິ່ນເຂົ້າໄປແລ້ວກໍເຫັນມີເດັກປ້ຳຄອຍໃຫ້ບໍລິການ. ສະແດງວ່ານ້ຳມັນມີຕອບສະໜອງແບບປົກກະຕິແລ້ວເດ້ ຕ່າງແຕ່ວ່ານ້ຳມັນຈະປັບຂຶ້ນແພງ. ສອງປ້ຳຜ່ານມາຖືວ່າໃຫ້ບໍລິການປົກກະຕິ ບໍ່ມີການຕໍ່ແຖວຍາວຄືຜ່ານມາ. ຕ່າງແຕ່ວ່າລາຄານັ້ນຕິລະ. ບ້ານເຈົ້າເດ້ພີ່ນ້ອງເອີຍ ຄືກັນກັບບ້ານເຮົາບໍ່? ສຳລັບສະຖານະການຂອງນ້ຳມັນນີ້ເນາະ ບ້ານເຮົານີ້ປົກກະຕິແລ້ວເດີ ເຂດທ່າງ່ອນເຮົານີ້ຖືວ່າມີຕອບສະໜອງ ຕ່າງແຕ່ວ່າລາຄາຫັ້ນອາດຈະບໍ່ຕອບສະໜອງປານໃດ. ດຽວເຮົາມາເບິ່ງລາຄາຂຶ້ນມາໃໝ່ສຳລັບມື້ນີ້ເນາະ. ກະຊວນນີ້ຮູ້ສຶກວ່າຈະຂຶ້ນຢູ່ 3240 ກີບ. ແລ້ວກໍຈະເປັນລາຄາໃນປັດຈຸບັນກະ 47,580 ກີບເນາະ. ແຕ່ສຳລັບມາຫາແອັດຊັງ ແອັດຊັງກໍຂຶ້ນໄປອີກ 2860 ກີບ ແຕ່ວ່າມາໃນປັດຈຸບັນນີ້ກໍເປັນ 41,590 ກີບນັ້ນເອງ. ສ່ວນແອັດຊັງພິເສດຍັງຢູ່ໃນລາຄາເກົ່າ ແຕ່ບໍ່ໄດ້ແຈ້ງລາຄາມາ ກໍຢູ່ປະມານນີ້ແຫຼະພີ່ນ້ອງເອີຍ. ເພິ່ນຈະປັບຂຶ້ນໃນຊ່ວງເວລາ 6 ໂມງຂອງວັນທີ 1 ເດືອນເມສາ ປີ 2026 ສຳລັບລາຄາລ່າສຸດເດີພີ່ນ້ອງເອີຍ ຖືວ່າໜັກໜ່ວງຢູ່ເດ້ນີ້. ຕັ້ງແຕ່ຂ້າພະເຈົ້າເຄີຍໃຊ້ລົດມາຫັ້ນນະ ຫາກະເຫັນປີນີ້ແຫຼະ ນ້ຳມັນກະຊວນຫັ້ນແພງກວ່າແອັດຊັງອະ ຫາກະເຫັນປີນີ້ແຫຼະ. ແຕ່ໃຊ້ລົດມາ ບໍ່ແນ່ໃຈວ່າເກີດອັນໃດຂຶ້ນ ກະຊວນນະແພງກວ່າແອັດຊັງຕັ້ງປະມານ 6-7 ພັນພຸ້ນເດ້ ຄັນຊິເວົ້າແລ້ວໃນປັດຈຸບັນນີ້. ເອົາ ດຽວເຮົາໄປຕໍ່ກັນຢູ່ທີ່ເຂດບ້ານໂນນບໍ່ແກ້ວ ແລະ ບ້ານໂນນສະອາດອີກທີໜຶ່ງ ວ່າເພິ່ນຈະເປີດປົກກະຕິ ແລ້ວກໍຈະມີລົດໜ້ອຍຫຼາຍສ່ຳໃດ ຈະມີລົດຕໍ່ແຖວຍາວບໍ່ ປະມານນັ້ນຫັ້ນນະ. ແຕ່ລະປ້ຳນີ້ຈະເປີດປົກກະຕິບໍ່ຫັ້ນນະ ສຳລັບການແຈ້ງປັບຂຶ້ນລາຄານ້ຳມັນ. ດຽວມາຕໍ່ກັນ ກ່ອນຈະຮອດນອນບໍ່ແກ້ວ ດຽວເຮົາມາຕໍ່ກັນຢູ່ທີ່ບ້ານນາອີກປ້ຳໜຶ່ງຊະກ່ອນ. ຈຸດນີ້ກໍຢູ່ເຂດບ້ານນາທ່າງ່ອນຄືກັນພີ່ນ້ອງ. ບ້ານນາເຂດທ່າງ່ອນ. ດຽວເຮົາຈະຂໍເບິ່ງຢູ່ຟາກນີ້ ເພາະວ່າປ້ຳນ້ຳມັນເພິ່ນຢູ່ຟາກນັ້ນເນາະ. ເຮົາຊູມເອົາກ່ອນ ແຕ່ສັງເກດເຫັນແລ້ວມີຢູ່ ເພາະວ່າສັງເກດເຫັນລົດເຂົ້າໄປແລ້ວ ແລ້ວກໍມີເດັກປ້ຳຄອຍບໍລິການ ຖືວ່າເປີດປົກກະຕິຄືກັນເນາະ ສຳລັບປ້ຳ ໂອ້ ອ່ານຊື່ບໍ່ອອກເພິ່ນນະ ປ້ຳ ຈັກປ້ຳຊື່ວ່າຈັ່ງໃດ ກໍຢູ່ເຂດບ້ານນາທ່າງ່ອນຄືກັນພີ່ນ້ອງ ສຳລັບປ້ຳນີ້ນະ. ຖືວ່າປົກກະຕິຢູ່ເດີ ມີໃຫ້ບໍລິການ ມີຕອບສະໜອງຢູ່ວ່າຊັ້ນຕໍ່ໄປ. ດຽວໄປຕໍ່ກັນຢູ່ທີ່ຝັ່ງເບື້ອງກ້ຳຂວານີ້ຈະເປັນເຂດບ້ານໂນນບໍ່ແກ້ວພີ່ນ້ອງ. ປ້ຳນ້ຳມັນກະຖືວ່າປົກກະຕິ ມີຕອບສະໜອງ ຢູ່ໃນຊ່ວງລະຫວ່າງ ອີກເທື່ອໜຶ່ງພີ່ນ້ອງ ຕ້ອນຮັບເດືອນເມສາປີ 2026 ເດີ ສຳລັບອັບເດດລ່າສຸດ. ຂ້າພະເຈົ້າຈະຕິດຕາມແບບນີ້ໄປເປັນໄລຍະເປັນຊ່ວງໄປ ທີ່ວ່າເພິ່ນມີການແຈ້ງການປັບລາຄານະ ບໍ່ວ່າຈະປັບຂຶ້ນຫຼືປັບລົງ ຂ້າພະເຈົ້າກໍຈະຄອຍອັບເດດໃຫ້ທຸກທ່ານໄດ້ຮູ້ອີກທີໜຶ່ງວ່າ ແຕ່ລະປີແຕ່ລະເດືອນຫັ້ນຂຶ້ນຫຼືລົງສ່ຳໃດ ໜ້ອຍຫຼາຍສ່ຳໃດ ປະມານນັ້ນຫັ້ນນະ. ຮອດແລ້ວເຂດໂນນບໍ່ແກ້ວນີ້ພີ່ນ້ອງ ບ້ານໂນນບໍ່ແກ້ວ ເຂດທ່າງ່ອນຄືກັນ. ສຳລັບປ້ຳນີ້ເນາະ ປ້ຳໂຊກຈະເລີນເດ ມີຕອບສະໜອງປົກກະຕິ ບໍ່ວ່າຈະເປັນແອັດຊັງຫຼືກະຊວນເນາະ ເພາະວ່າເຫັນລົດໃຫຍ່ເພິ່ນອອກໄປແລ້ວມື້ກີ້ນີ້. ຖືວ່າປົກກະຕິເດີ ສຳລັບປ້ຳໂຊກຈະເລີນນີ້ ເປີດທັງສາມຫົວຈ່າຍເລີຍກໍວ່າໄດ້ຕໍ່ໄປ. ບໍລິການຢ່າງຕອບສະໜອງໄດ້ຢ່າງຖ້ວນຖີ່ ຖີ່ຖ້ວນ. ເອົາ ໄປຕໍ່ອີກພີ່ນ້ອງເອີຍ. ບັດນີ້ຢູ່ເຂດບ້ານໂນນສະອາດອີກເທື່ອໜຶ່ງກ່ອນ. ເປັນຈັ່ງໃດເນາະ ໂນນສະອາດເຮົານີ້ເນາະ. ໄປຕວດສອບເບິ່ງກ່ອນວ່າເພິ່ນຈະເປີດປົກກະຕິບໍ່. ໄຟຂຽວເປີດທາງພໍດີ. ສີ່ແຍກໄຟແດງບ້ານໂນນສະອາດພີ່ນ້ອງ ຢູ່ໃນຂອບເຂດເມືອງໄຊທານີເຮົານີ້ແຫຼະພີ່ນ້ອງເອີຍ. ອັບເດດລ່າສຸດກ່ຽວກັບລາຄານ້ຳມັນ ກ່ຽວກັບປ້ຳນ້ຳມັນວ່າຊັ້ນໄປ ວ່າເປີດຫຼືບໍ່ເປີດຫັ້ນນະ ມີຕອບສະໜອງຫຼາຍໜ້ອຍສ່ຳໃດຫັ້ນນະ. ໄຟຂຽວເປີດທາງ ແລ່ນກາຍໄຟແດງມາ ຈຸດນີ້ປ້ຳນ້ຳມັນຈະຢູ່ເບື້ອງຂວາມືພີ່ນ້ອງເອີຍ ເຂດບ້ານໂນນສະອາດ. ໂອ້ ມີໄຟ ມີຕິດປ້າຍລາຄາບອກຢ່າງຊັດເຈນ. ກ່ຽວກັບລາຄານ້ຳມັນບອກຢ່າງຊັດເຈນເລີຍ. ປົກກະຕິພີ່ນ້ອງເອີຍ ຂໍຊົມເຊີຍ ເປີດໃຫ້ບໍລິການທັງກະຊວນ ແລະ ແອັດຊັງ. ແຕ່ລາຄາກໍຄືຈັ່ງເວົ້າໄປຫັ້ນແຫຼະພີ່ນ້ອງເອີຍ ຖືວ່າ ໂອ້ ສະດວກຢູ່ພີ່ນ້ອງ ບໍ່ມີການຕໍ່ແຖວຫັ້ນນະ. ບໍ່ມີການແອອັດຄືຜ່ານມາແລ້ວ. ມີຕອບສະໜອງໝົດທຸກປ້ຳ ແຕ່ວ່າລາຄາອາດຈະສູງກວ່າຜ່ານມາ. ບໍ່ເຄີຍຊື້ລາຄານ້ຳມັນແພງປານນີ້ຈັກເທື່ອຫຼອກພີ່ນ້ອງເອີຍ ຕັ້ງແຕ່ໃຊ້ລົດໃຊ້ຖະໜົນມານີ້ນະ. ດຽວເຮົາມາສົ່ງທ້າຍຢູ່ທີ່ປ້ຳເຂດບ້ານທ່າສະຫວ່າງພີ່ນ້ອງ ບ້ານທ່າສະຫວ່າງ ເຂດທ່າງ່ອນ. ແຕ່ວ່າຈຸດນີ້ຮູ້ສຶກວ່າເພິ່ນຈະຂຽນບອກວ່າແອັດຊັງຫັ້ນໝົດແລ້ວເນາະ. ຄິດວ່າໜ້າຈະມີສະເພາະກະຊວນ ເພາະວ່າປ້າຍເພິ່ນບອກວ່າແອັດຊັງໝົດນັ້ນເອງເນາະ. ສຳລັບຢູ່ເຂດບ້ານທ່າສະຫວ່າງ ເອົາ ຖ້າຫາກວ່າມື້ໃດເພິ່ນ ນ້ຳມັນກະຊວນ ຫຼືວ່ານ້ຳມັນອັນໃດທຸກຊະນິດເຂົ້າມາ ເພິ່ນກໍຈະເປີດຕາມປົກກະຕິແຫຼະພີ່ນ້ອງເອີຍ. ຢູ່ເຂດທ່າສະຫວ່າງເດ ເປີດໝົດທຸກຫົວ ບ້ານທ່າສະຫວ່າງ ເຂດທ່າງ່ອນພີ່ນ້ອງ. ເອົາ ອ້າວ ຄືວ່າເຫັນລົດຮຸນໄດເຂົ້າໄປຢູ່ ດຽວຂໍເບິ່ງຄືນກ່ອນແປັບໜຶ່ງ. ໂອ້ ມີຢູ່ບໍ່ໄດ້ເນາະ. ມີຢູ່ ມີຢູ່ພີ່ນ້ອງ ກະຊວນກໍມີເດີ ຕ່າງແຕ່ວ່າເພິ່ນບໍ່ໄດ້ເອົາປ້າຍອອກຊື່ໆ ມັ້ງນີ້. ມີຄົບທຸກຊະນິດພີ່ນ້ອງ. ຂໍໂທດເທື່ອໜຶ່ງ ເພິ່ນລືມເອົາປ້າຍອອກບໍ ຫຼືຈັ່ງໃດນີ້ແຫຼະ ປະມານນັ້ນ. ກໍມີພຽງເທົ່ານີ້ພີ່ນ້ອງ ອັບເດດລ່າສຸດເນາະ ໃຫ້ທຸກທ່ານໄດ້ຮູ້ໄປ. ບໍ່ແນ່ໃຈວ່າຢູ່ບ້ານທ່ານເດ. ເອົາ ກໍຈະມີພຽງສ່ຳນີ້ຕົວະພີ່ນ້ອງເອີຍ. ຂໍຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມ ບໍ່ວ່າຈະເປັນຝັ່ງໄທ ຫຼື ຝັ່ງລາວ ຫຼືວ່າຢູ່ຕ່າງປະເທດ ທຸກປະເທດເນາະ. ການອັບເດດກ່ຽວກັບປ້ຳນ້ຳມັນຂອງຂ້າພະເຈົ້າກໍມີພຽງສ່ຳນີ້ ເອົາມາເລົ່າສູ່ກັນຟັງ. ດຽວເອົາໄວ້ ເຈີກັນໃນຄລິບຕໍ່ໄປ ຈະເປັນເລື່ອງໃດຫັ້ນອີກເທື່ອໜຶ່ງພີ່ນ້ອງເອີຍ. ເວລາມັນຂຶ້ນມັນລົງ ດຽວຂ້າພະເຈົ້າຈະແຈ້ງ ຈະອັບເດດໃຫ້ທຸກຄົນໄດ້ຮູ້ອີກເທື່ອໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.